ຊີວິດຂອງພວກເຮົານະ ພະເຢຊູກໍໄດ້ສອນເຮົາທຸກຢ່າງ ທັງຄຳສັນຍາທີ່ພະເຈົ້າກໍໄດ້ມອບໄວ້ໃຫ້ ແລ້ວກໍໃຫ້ອົງພະວິນຍານບໍລິສຸດນັ້ນດົນໃຈຜູ້ຮັບໃຊ້ພະເຈົ້າ ໄດ້ບັນທຶກໄວ້ໃນພະວັດຈະນະຂອງພະອົງ ເພື່ອຈະໄດ້ເຕືອນຈິດໃຈຂອງພວກເຮົານີ້ນະ ໃຫ້ຮູ້ຈັກເຖິງພະຄຸນ ແລະ ຄວາມຮັກຂອງພະເຈົ້າ. ພະເຈົ້າຊົງຫ່ວງໃຍເຮົາທຸກເວລາ. ຢູ່ໃນ 2 ເປໂຕເໝືອນກັນນະ 2 ເປໂຕ ບົດ 5 ຂໍ້ 7 ຈົ່ງລະວັງ ຈົ່ງລະວັງໃຫ້ດີ ເພາະວ່າສັດຕູຂອງພວກທ່ານນັ້ນຄືມານ ມັນວົນວຽນໄປມາເໝືອນໂຕສິງ. ຮອດຂໍ້ 8 ຊອກຫາຄົນທີ່ມັນຈະກັດກິນໄດ້. ອັນນີ້ຄືກັນ ມັນຈະເອົາບັນຫາ ມັນຈະເອົາຄວາມຫຍຸ້ງຍາກ ສັບສົນ ຂາດເຂີນ ພຸ້ງນີ້ເວລາຂອງຄຸນຕ້ອງໄປຊຳລະບ້ານ, ພຸ້ງນີ້ເວລາຂອງຄຸນຕ້ອງໄປຊຳລະຄ່າຮຽນຂອງລູກ ແລະ ອາທິດຕໍ່ໄປຄຸນກໍຕ້ອງໄປຊຳລະຄ່າປະກັນໄພ. ທຸກຢ່າງມັນເອົາມາໃຫ້ເຮົາເດ້. ມັນໃຫ້ເຮົາເກີດຄວາມສັບສົນວຸ່ນວາຍ. ຖ້າເຮົາເກີດຄວາມສັບສົນວຸ່ນວາຍແຫຼະ ຄວາມຄຽດນະ ຄວາມຄຽດ ຄວາມນ້ອຍໃຈເກີດຂຶ້ນໃນຊີວິດເດ້ບາດນີ້. ຖ້າເກີດແລ້ວບໍ່ຮູ້ຈັກເພິ່ງພະເຈົ້າເດ້ບາດນີ້. ເອົາຄວາມຄິດຂອງຕົວເອງເປັນເດີມພັນ, ເອົາຄວາມຄິດຂອງຕົວເອງມາແກ້ໄຂ, ຫັນໜີຈາກພະເຈົ້າທັນທີ. ຖ້າມີພະເຈົ້າ ເປັນຫຍັງຄືໃຫ້ຊີວິດຄອບຄົວຂອງຜົມນີ້ ຫຼືວ່າຂອງฉัນນີ້ ຫຼືວ່າຂອງໜູນີ້ ຕ້ອງປະເຊີນກັບບັນຫາເລວຮ້າຍຢ່າງນີ້ນະ? ນີ້ແຫຼະພີ່ນ້ອງ ບັນຫານັ້ນເຮັດໃຫ້ເຮົານັ້ນໄດ້ຫັນໜີຈາກພະຄຸນຂອງພະເຈົ້າ ແລະ ກັບກາຍເປັນຮາກຂົມຂື່ນໄດ້ບາດທີນີ້. ຄັນກັບກາຍເປັນຮາກຂົມຂື່ນແລ້ວເປັນຈັ່ງໃດ? ໂອ້ຍ ບໍ່ຢາກໄປລວມໝູ່ແຫຼະ. ນະມັດສະການວັນອາທິດກໍບໍ່ຢາກໄປເຈີໃຜ, ບໍ່ຢາກເຫັນອາຈານອີກ, ບໍ່ຢາກເຫັນພີ່ນ້ອງອີກ, ຫ່າງເຫີນໄປ, ໄກໄປ, ກາຍເປັນຮາກຂົມຂື່ນ. ກາຍເປັນຮາກຂົມຂື່ນ, ໄກອອກ, ໄກອອກ, ເໝືອນກັບເອຊາວນະ. ຝັງຄວາມຄຽດທີ່ນ້ອງ ຄືຢາໂຄບນັ້ນ ໄດ້ເອົາມາຫຍິບຍື່ນໃຫ້ວ່າ ຕ້ອງແລກປ່ຽນກັບໃນຖົ່ວຄາບດຽວນະ, ສິດທິຂອງຄວາມເປັນອ້າຍກົກນະ, ໄດ້ຫຼົງກົນຂອງອ້າຍ, ໄດ້ຫຼົງກົນຂອງນ້ອງຊາຍ, ກໍເລີຍເກີດເປັນຄວາມຄຽດແຄ້ນ ຈົນກັບກາຍເປັນສັດຕູກັນເທົ່າເຖິງທຸກວັນນີ້. ເຊື້ອສາຍຂອງເອຊາວກັບເຊື້ອສາຍຂອງຢາໂຄບ ພີ່ນ້ອງທີ່ຮັກ. ດັ່ງນັ້ນແລ້ວ ເຮົາຈະສັງເກດໃນພະຄຳຕອນນີ້ໄດ້ວ່າ ບາງຄັ້ງນະ ບາງຄັ້ງເຮົາອາດຈະໄປໂບດ, ອາຈານ ຫຼື ຄູສອນອາດຈະເທດສະໜາ ຫຼືວ່າສອນ Sunday School ນັ້ນນະ, ບັງເອີນຂໍ້ພະຄຳນັ້ນທີ່ເພິ່ນເທດນັ້ນຖືກກັບການກະທຳຂອງເຮົານະ, ເຮົາກໍເລີຍເກີດຄວາມເສຍໃຈ, ນ້ອຍໃຈ ແລ້ວກໍບໍ່ຢາກໄປໂບດເດ້. ອັນນີ້ເປັນຕົ້ນເດ້. ໃຫ້ເຮົາພະຍາຍາມເດີພີ່ນ້ອງ, ຢ່າໃຫ້ບັນຫາເຫຼົ່ານັ້ນເກີດເປັນຮາກຂົມຂື່ນໃນຊີວິດຂອງເຮົາ. ໃຫ້ເຮົາຂະຈັດ, ໃຫ້ເຮົາຂະຈັດອອກໄປ. ຊີວິດຂອງມະນຸດເຮົານີ້ ບໍ່ວ່າແຕ່ຍຸກຂອງເອຊາວ ຫຼື ຢາໂຄບດອກ, ຍຸກປັດຈຸບັນນີ້ກໍເໝືອນກັນນະ. ບາງຄັ້ງເຮົາອາດຈະມີການຄຽດມາຕັ້ງແຕ່ໂຮງງານພຸ້ນ, ອາດຈະທຳສິ່ງໃດສິ່ງໜຶ່ງທີ່ບໍ່ຖືກ ແລະ ຜູ້ເປັນຊຸບເປີໄວເຊີອາດຈະຕຳໜິເຮົານະ ແລະ ກໍຕ້ອງຕິເຮົາບາງສິ່ງບາງຢ່າງ. ເຮົາກໍເລີຍເກັບເອົາບັນຫານັ້ນເຂົ້າມາໃນຄອບຄົວ, ກໍເລີຍມາປະທະກັບລູກກັບສາມີ. ເພາະຫຍັງ? ເພາະວ່າເກັບເອົາຄວາມຄຽດນັ້ນມາແຕ່ໂຮງງານ. ດັ່ງນັ້ນແຫຼະ ສາມີພູດໜ້ອຍໜຶ່ງກໍເປັນອັນຂຶ້ນສຽງຂຶ້ນ, ລູກພູດນຳໜ້ອຍໜຶ່ງກໍຂຶ້ນສຽງຂຶ້ນໃສ່. ອັນນີ້ເປັນຕົ້ນແຫຼະ ເພາະວ່າເຮົາເກັບເອົາຮາກຂົມຂື່ນນັ້ນຝັງໄວ້ຢູ່ໃນຊີວິດຂອງເຮົານະ. ບາດທີນີ້ ເມື່ອສາມີກັບລູກໄດ້ຍິນສຽງຢ່າງນັ້ນແຫຼະ ເຂົາກໍຈະຄິດວ່າ ອ້າວ ເມື່ອກ່ອນນີ້ຢູ່ກັນດ້ວຍຄວາມດີນະ, ພູດຈາກັນກໍເຂົ້າໃຈນະ, ແຕ່ວັນນີ້ກັບກາຍເປັນສິ່ງອື່ນນະ. ເຂົາກໍອາດຈະບໍ່ຢາກພູດກັບເຮົາ, ບໍ່ຢາກຈະອະທິບາຍຫຍັງກັບເຮົາເດ້. ເຮົາສະພັດເກັບເອົາບັນຫາໃນຄອບຄົວນີ້ໄປໂຮງງານອີກ. ເມື່ອມີເພື່ອນຢູ່ໃນໂຮງງານນັ້ນພູດສິ່ງໃດສິ່ງໜຶ່ງມາຕ້ອງຈິດໃຈ ກໍເປັນຄວາມຄຽດຂຶ້ນມາ ເກີດການຜິດຖຽງກັນຂຶ້ນມາ. ຍ້ອນຫຍັງ? ຍ້ອນເຮົາຝັງຄວາມຄຽດນັ້ນໄວ້ໃນຊີວິດຂອງເຮົາ ແລ້ວຫຼາຍວັນ ຫຼາຍເດືອນ ຫຼາຍປີຂຶ້ນມາ ກໍເລີຍອອກຮາກເດ້ບາດນີ້ ຮາກຂົມຂື່ນເດ້ ກໍເລີຍງອກຂຶ້ນມາຍັ່ງໄປເຖິງຊີວິດເຮົາແຫຼະບາດນີ້. ຜູ້ໃດທຳອັນໃດກໍເປັນອັນຜິດ ຜູ້ໃດວ່າອັນໃດກໍເປັນອັນບໍ່ຖືກ. ເພາະຫຍັງ? ເພາະເຮົາບໍ່ມີການໃຫ້ອະໄພ. ໃນທີ່ນີ້ເພິ່ນຈຶ່ງບອກວ່າ ຢ່າໃຫ້ເຮົາເປັນເໝືອນເອຊາວ ຜູ້ທີ່ຂາຍສິດທິການເປັນອ້າຍກົກຂອງຕົນນັ້ນ ເພື່ອແລກກິນອາຫານພຽງຄາບດຽວແຄ່ນັ້ນນະ. ກ່ອນເຮົາຈະທຳສິ່ງໜຶ່ງສິ່ງໃດນະ ໃຫ້ເຮົາຕັ້ງສະຕິກ່ອນສະຕາດ ຄືອາຈານເຄີຍພູດຕະຫຼອດ. ຕັ້ງສະຕິສາກ່ອນ ວ່າສິ່ງທີ່ເຮົາທຳລົງໄປນີ້ຖືກຕ້ອງບໍ່? ຖ້າສົມມຸດວ່າເອຊາວຫັ້ນນະ ຫິວອາຫານ ໂອເຄ ຫິວອາຫານນີ້ນະ ແຕ່ບໍ່ຍອມຂາຍສິດຄວາມເປັນອ້າຍກົກໃຫ້ນ້ອງຫັ້ນ ກໍມີແຕ່ບອກວ່າ ໂອ້ ບໍ່ຂາຍແຫຼະ ສິດທິຂອງເຮົານີ້ ຂອງເຮົາເປັນອ້າຍກົກຢູ່ແລ້ວ ເຮົາມີສິດຖືກຕ້ອງຕາມກົດໝາຍ ຖ້າຈະເວົ້າໃນສະໄໝນັ້ນ ກົດໝາຍຂອງພວກອິດສະຣາເອນຍິວ ຜູ້ໃດເປັນອ້າຍກົກຍ່ອມໄດ້ຮັບສິດທິອຳນາດຈາກພໍ່ຈາກແມ່ເດ້ ຕ້ອງໄດ້ດູແລທຸກຢ່າງ. ຫຼັງຈາກພໍ່ແມ່ໝົດລົມຫາຍໃຈໄປແລ້ວ ກໍແມ່ນອ້າຍກົກນັ້ນເປັນຜູ້ດູແລ ບໍ່ວ່າແຕ່ຍຸກນັ້ນ ແລະ ຍຸກນີ້ກໍເໝືອນກັນ. ແຕ່ວ່າຜົນສຸດທ້າຍກໍໄດ້ມາຫຼົງກົນຂອງຢາໂຄບ ກໍໄດ້ຂາຍໄປ. ດ້ວຍເຫດນີ້ແຫຼະ ຮາກຂົມຂື່ນກໍເລີຍບັນທຶກໄວ້ຢູ່ໃນຈິດໃຈ ຕໍ່ມາລູກຫຼານເຫຼນຫຼອນເທົ່າທຸກວັນນີ້. ພີ່ນ້ອງອາດຈະເຫັນເນາະ ເວລາອິດສະຣາເອນຖືກການໄປເປັນສະເລີຍຢູ່ໃນຊີເຣຍ ຢູ່ໃນກຸງບາບິໂລນນະ ຫຼັງຈາກກະສັດໃຫ້ກັບຄືນມາບູລະນະສ້າງໃໝ່ຢູ່ໃນກຸງເຢຣູຊາເລັມນັ້ນ ກໍແມ່ນຊົນຊາດຂອງພວກການາອານນັ້ນແຫຼະ ຍັງໄດ້ຈັບຜິດ ເພາະວ່າເປັນສັດຕູກັນມາຕັ້ງແຕ່ດຶກດຳບັນ ຍ້ອນຮາກຂົມຂື່ນ. ດັ່ງນັ້ນ ພວກເຮົາຜູ້ເປັນຄຣິສຕຽນ ພີ່ນ້ອງເອີຍ ຢ່າໃຫ້ເກີດຮາກເທາະ. ມີສິ່ງໃດຜິດນິດເບົາໜ້ອຍ ກໍໃຫ້ເຮົາອະໄພຊຶ່ງກັນແລະກັນ. ສ່ວນຫຼາຍກໍຄືຄຳພູດເທົ່ານັ້ນແຫຼະນະ ຄືຄຳພູດເທົ່ານັ້ນແຫຼະ. ເຮົາອາດຈະໃຫ້ທຸກຄົນນັ້ນພູດດີບໍ່ໄດ້ດອກ. ເພາະຫຍັງ? ເພາະວ່າເຮົາເປັນມະນຸດເໝືອນກັນ. ທາງທີ່ດີແລ້ວ ເຮົາຜູ້ຮູ້ຈັກພະເຈົ້າ ເຮົາຜູ້ຮູ້ຈັກພະວັດຈະນະຂອງພະເຈົ້າ ໃນການສຶກສາ ໃນການຄົ້ນຄວ້ານັ້ນນະ ໃຫ້ເຮົາຮູ້ຈັກໃຫ້ອະໄພ ໃຫ້ເຮົາຮູ້ຈັກຜ່ອນຜັນ. ຖ້າຄົນໜຶ່ງຫາກພູດແນວບໍ່ຖືກຕ້ອງ ແລ້ວກະເປັນຄວາມທີ່ບໍ່ຢາກສຸພາບຫັ້ນນະ ກໍໃຫ້ເຮົາໃຫ້ອະໄພເຂົາ ບໍ່ຖືສາເຂົາ. ເໝືອນໃນສຸພາສິດ ບົດ 26 ເດີ ຂໍ້ 20 ຂໍ້ 20 ເຖິງຂໍ້ 22. ເມື່ອກ່ອນອາຈານກໍໄດ້ອ່ານແລ້ວ ແຕ່ວັນນີ້ອາຈານຈະອ່ານອີກນະ. ບໍ່ມີຟືນໄຟກໍມອດ, ບໍ່ມີຄົນປາກບອນກໍບໍ່ມີການຜິດຖຽງກັນ. ຖ່ານດິບເຮັດໃຫ້ຖ່ານໄຟແດງ, ຟືນເຮັດໃຫ້ໄຟລຸກ, ຄົນທີ່ສ້າງຄວາມເດືອດຮ້ອນເຮັດໃຫ້ເກີດຜິດຖຽງກັນ. ສຳຄັນ ນີ້ຄືກັນນະ. ເຮົາຢ່າຝັງຮາກຂົມຂື່ນ ເມື່ອເຮົາໄດ້ຍິນຈາກຄົນໃດຄົນໜຶ່ງພູດບໍ່ຈົບບໍ່ດີກັບເຮົານະ, ມັນເປັນຄວາມບໍ່ເຮັດໃຫ້ຈິດວິນຍານເຮົາຈະເລີນຂຶ້ນແລ້ວ. ຂໍ ໂອ້ ພະບິດາເຈົ້າຂ້າ, ເວລານີ້ລູກກຳລັງຢູ່ໃນພາວະຄວາມຫຍຸ້ງຍາກພໍສົມຄວນ, ຂໍພະເຈົ້າປະທານຄວາມອົດທົນໃຫ້ກັບລູກເພີ່ມຂຶ້ນອີກນະ. ແລະ ຄົນທີ່ມັນພູດກັບລູກໃນເວລານີ້ນະ, ຂໍພະເຈົ້າປ່ຽນເຂົາ, ເມດຕາເຂົາ ແລະ ລູກກະໃຫ້ອະໄພເຂົາ, ລູກຈະບໍ່ຖືໂທດໂກດເຂົາ, ເພາະວ່າສິ່ງທີ່ເຂົາພູດມານັ້ນນະ ເຂົາບໍ່ຮູ້ຈັກວ່າເຂົາກຳລັງພູດຫຍັງ. ບາງຄັ້ງມານມັນອາດຈະຫຍິບຍື່ນປະໂຫຍກທີ່ບໍ່ຖືກຕ້ອງນັ້ນແຫຼະ ເພື່ອຈະໄດ້ມາຕໍ່ສູ້ກັບເຮົາ. ດັ່ງນັ້ນ ພວກເຮົາ ຜູ້ຢູ່ໃນພະວັດຈະນະຂອງພະເຈົ້າ, ຜູ້ຮຽນຮູ້ໃນການທີ່ຈະເດີນຄຽງຂ້າງກັບພະເຢຊູທຸກວັນທຸກວັນນີ້, ເຮົາຕ້ອງຮູ້ຈັກຢັບຢັ້ງສັ່ງໃຈຕົວເອງ, ຢັບຢັ້ງບໍ່ໃຫ້ສິ່ງນັ້ນເກີດຂຶ້ນນະ. ເໝືອນເວລາເຫັນຄົນໃດຄົນໜຶ່ງທີ່ນິນທາກັນກໍເໝືອນກັນນະ. ຖ້າເປັນໄດ້ ເຮົາຢ່າເອົາຫູໄປຟັງ, ຫຼີກລ່ຽງ. ເພາະໃນທີ່ນີ້ຂໍ້ 22 ເພິ່ນບອກວ່າຈັ່ງໃດ? ການພູດເວົ້າຂວັນເຮັດໃຫ້ຄົນນັ້ນມີລົດຊາດແຊບແທ້ໆ ອະລ່ອຍແທ້ໆເດ້. ຖ້າຜູ້ໃດໄດ້ຟັງຄົນນິນທາກັນນີ້ ມີລົດຊາດອະລ່ອຍ ແລະ ງັດແງະຜູ້ຟັງຫັ້ນຢາກໃຫ້ກືນເຂົ້າໄປ. ນີ້ແຫຼະສຳຄັນ. ຖ້າວ່າເຮົາຫາກໄປສົນໃຈໃນການພູດຊຸບຊິບນິນທາກັນຫັ້ນນະ, ເມື່ອເວລາເກີດບັນຫາຂຶ້ນມາແຫຼະ ເຂົາກໍຈະເອົາເຮົານີ້ລະໄປເປັນພະຍານ. ດັ່ງນັ້ນແຫຼະ ຊີວິດຄຣິສຕຽນຂອງເຮົານີ້ ຢ່າໃຫ້ເກີດເຫດການແບບນີ້ ພີ່ນ້ອງເອີຍ. ຢ່າໃຫ້ມີຮາກຂົມຂື່ນງອກຂຶ້ນໃນຊີວິດຂອງເຮົາ. ເພິ່ງພະເຈົ້າ, ຂໍພະເຈົ້ານຳພາ, ອ່ານພະວັດຈະນະຂອງພະເຈົ້າ. ໃນທີ່ນີ້ເໝືອນກັນນະ, ຢູ່ໃນໜັງສືເຮັບຣູບົດ 4 ຂໍ້ 12 ເພິ່ນບອກວ່າ, ອັນນີ້ເຮົາອ່ານກັນທຸກວັນນີ້ແຫຼະ, ເພາະວ່າພະວັດຈະນະຂອງພະເຈົ້າປະກອບດ້ວຍຊີວິດ ແລະ ລິດເດດ, ຄົມກວ່າດາບສອງຄົມທຸກດວງ, ແທງຊອດເຖິງຈິດໃຈ ຫຼື ວິນຍານ ຕະຫຼອດທັງຂໍ້ກະດູກ ແລະ ໄຂມັນ ແລະ ໃນກະດູກເຊື່ອມຕິດຕໍ່ກັນ, ຈຶ່ງສັງເກດຮູ້ຄວາມຄິດ ແລະ ຄວາມມຸ່ງໝາຍໃນໃຈໄດ້. ພະຄຳຂອງພະເຈົ້າເປັນເໝືອນດາບຄົມ, ຖ້າເຮົາໃຊ້ຖືກກໍເໝືອນກັນນະ. ເວລາອາຈານເທດສະໜາຢູ່ໃນໂບດ, ຢ່າຄິດວ່າເພິ່ນເທດໃສ່ເຮົາ ຫຼືວ່າເພິ່ນພູດໃສ່ເຮົາ, ເພາະວ່າພະຄຳຂອງພະເຈົ້ານັ້ນປະກອບດ້ວຍຊີວິດ ແລະ ລິດເດດ, ເປັນຄວາມຈິງ. ພະຄຳຂອງພະເຈົ້າ ໜຶ່ງ ຄວາມຈິງ, ສອງ ເປັນຊີວິດ, ສາມ ເປັນລິດເດດ. ຄົມກວ່າດາບສອງຄົມທຸກດວງ. ບໍ່ແມ່ນເພິ່ນຈະພູດໃສ່ເຮົາດອກ, ແຕ່ວ່າບັງເອີນວ່າເຮົາໄປກະທຳສິ່ງນັ້ນ, ມັນກໍເລີຍແທງເຮົາ, ຊອດເຖິງກະດູກຂໍ້ໄຂມັນ, ຈີ້ຈຸດເຖິງໝາກກະດອງໃຈ, ເຖິງໃຈດຳ, ເຮົາເລີຍເກີດຄວາມຄຽດແຄ້ນນະ. ຢ່າງນັ້ນແຫຼະ ຖ້າເປັນໄປໄດ້ນະ, ໃຫ້ເຮົາພະຍາຍາມຄິດວ່າ ໂອ້ ພະຄຳຂອງພະເຈົ້ານີ້ເປັນກະຈົກແຍງຊີວິດນະ, ເປັນແສງສະຫວ່າງໃນທາງເດີນນະ ແລະ ກໍເຕືອນສະຕິຂອງເຮົາໃນການປະພຶດ ໃນການປະຕິບັດ ເໝືອນຢ່າງເຮັບຣູບົດ 4 ຂໍ້ 12 ນີ້ແຫຼະ. ດັ່ງນັ້ນໃຫ້ເຮົາສັງເກດອີກໃນຂໍ້ 15 ຂໍ້ 15 ຢູ່ໃນເຮັບຣູບົດ 12 ຂໍ້ 15 ໃຜອ່ານໄດ້ຢູ່ບໍ່ຄະ? ພີ່ສະຫຼຽວອ່ານສະດວກຢູ່ບໍ່ຄະ? ຫຼືວ່າໃຜເປີດເຫັນກໍອ່ານໄດ້ຄະ. ເຮັບຣູບົດ 12 ຂໍ້ 15 ເປັນຫຍັງເຮົາຕ້ອງລະວັງ? ເປັນຫຍັງເຮົາຕ້ອງລະວັງຄະ? ເຮັບຣູບົດ 12 ຂໍ້ 15 ຄະ. ຈົ່ງລະວັງໃຫ້ດີ ຢ່າໃຫ້ໃຄເພີກເສີຍຕໍ່ພະຄຸນຂອງພະເຈົ້າ ແລະ ຢ່າໃຫ້ມີຮາກຂົມຂື່ນງອກຂຶ້ນມາທຳຄວາມຫຍຸ້ງຍາກໃຫ້ ຊຶ່ງຈະເປັນເຫດໃຫ້ຄົນເປັນອັນມາກເສຍໄປ. ອາເມນ. ແມ່ນ. ນີ້ແຫຼະເພິ່ນບອກວ່າ ເປັນຫຍັງເຮົາຕ້ອງລະວັງ? ເປັນຫຍັງພະວັດຈະນະຂອງພະເຈົ້າຈຶ່ງໄດ້ບັນທຶກໄວ້ ເພື່ອເຕືອນສະຕິຜູ້ທີ່ເປັນຄຣິສຕຽນນະ? ມີແຕ່ຄຣິສຕຽນເທົ່ານັ້ນທີ່ຈະຮູ້ຈັກພະວັດຈະນະຂອງພະເຈົ້າ. ຫຼາຍຄົນບໍ່ເປັນຄຣິສຕຽນ ເຂົາອາດຈະອ່ານຢູ່ພະວັດຈະນະຂອງພະເຈົ້າ ແຕ່ວ່າເຂົາບໍ່ເຂົ້າໃຈວ່າມີຄວາມໝາຍຢ່າງໃດ. ມີແຕ່ຄຣິສຕຽນເທົ່ານັ້ນທີ່ໄດ້ສຶກສາພະວັດຈະນະຂອງພະເຈົ້າ ເໝືອນກັບພວກເຮົາໄດ້ສຶກສາກັນທຸກໆວັນໃນເວລານີ້ນະ. ໃຫ້ເຮົາສັງເກດວ່າເປັນຫຍັງເຮົາຈຶ່ງຕ້ອງລະວັງ. ກ່ອນອື່ນໃຫ້ເຮົາໝັ້ນໃຈເຮົາເອງວ່າ ຊີວິດເກົ່າຂອງເຮົານັ້ນຜ່ານມານັ້ນ ພະເຈົ້າໄດ້ໃຫ້ອະໄພເຮົາແລ້ວ.